ມາງານສົບແມ່ເຖົ້າ. ມື້ນີ້ບ່າວແອໄດ້ມາສົ່ງເພິ່ນ ເພາະວ່າເພິ່ນເສຍຊີວິດເນາະພີ່ນ້ອງເນາະ. ມາສົ່ງ ມາຊ່ວຍວຽກຊ່ວຍງານເພິ່ນພີ່ນ້ອງ ແລະ ບ່າວແອໄດ້ຣີວິວໃຫ້ເບິ່ງ. ຊິອອກປ່າປະມານຢູ່ 2 ໂມງພີ່ນ້ອງ ຫຼືວ່າ 1 ໂມງ ຫຼືວ່າ 13 ໂມງ 14 ໂມງ. ອັນນັ້ນກໍຄືກວນພີ່ນ້ອງ ຮີດຄອງປະເພນີທາງນີ້ກໍຄືວ່າຊົນຊາດລາວເທິງເນາະພີ່ນ້ອງເນາະ ມີກວນມີອັນ ຍາມນັ້ນເຂົາເຈົ້າຈະທຳບຸນ ເຮັດບຸນ ຫຼືວ່າທຳບຸນຂ້າຄວາຍພີ່ນ້ອງ. ອັນນີ້ຄືກາງບ້ານບ່າວແອເນາະພີ່ນ້ອງເນາະ. ເລີ່ມເອົາສົບລົງມາແລ້ວເນາະພີ່ນ້ອງເນາະ ກຽມຊິອອກແລ້ວພີ່ນ້ອງ. ຂໍສະແດງຄວາມເສຍໃຈນຳຄອບຄົວເພິ່ນເດີ ເຖົ້າເສຍອາຍຸປະມານ 100 ປາຍປີພີ່ນ້ອງ 120 ປີ. 120 ປີພີ່ນ້ອງເອີຍ ອາຍຸຂອງເພິ່ນ. ກຳລັງອອກພີ່ນ້ອງ ສົບເພິ່ນປະຢູ່ໃນລົດໄຖນາເດີນຕາມນີ້ພີ່ນ້ອງ ກຳລັງຊິອອກ. ອອກແລ້ວພີ່ນ້ອງ ອອກແລ້ວ. ອອກໄປສົ່ງເພິ່ນແລ້ວເດີພີ່ນ້ອງເດີ. ຂໍສະແດງຄວາມເສຍໃຈນຳຄອບຄົວເພິ່ນເດີ. ກຳລັງເດີນທາງພີ່ນ້ອງ ໄປປ່າຊ້າ. ໄປ ໄປເດີ ໄປເດີພີ່ນ້ອງເດີ. ໂອ້ຍ ຢູ່ດີດອກ ຢູ່ດີດອກ. ທີ່ເຫັນຢູ່ລົດໄຖນີ້ກໍແມ່ນສົບເນາະພີ່ນ້ອງ ທີ່ວ່າເພິ່ນກົບຕາມລົດໄຖນີ້ ກຳລັງນຳສົບມາພີ່ນ້ອງເອີຍ ນຳສົບໄປປ່າຊ້າພີ່ນ້ອງ. ຈັ່ງໃດກໍຂໍສະແດງຄວາມເສຍໃຈນຳຄອບຄົວເພິ່ນອີກເດີ ເທື່ອໜຶ່ງເດີພີ່ນ້ອງເດີ. ນີ້ກໍໃກ້ຊິຮອດປ່າຊ້າແລ້ວເນາະພີ່ນ້ອງເນາະ. ຊ້າແລ້ວເດີພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນຊິລົງທາງໃດເນາະພີ່ນ້ອງເນາະ. ເລີ່ມເຂົ້າມາແລ້ວພີ່ນ້ອງ ເຂົ້າປ່າຊ້າ. ອັນນີ້ກໍຄືທາງໄປສົ່ງສົບເນາະພີ່ນ້ອງ ອ້ອມແອ້ມນີ້ກໍຄືຜີປ່າຊ້າພີ່ນ້ອງ ປ່າຊ້າບ້ານ. ເກັບພາບເກົ່າ. ບາງທີຊິຈັກດອກລະ. ຮອດແລ້ວເດີພີ່ນ້ອງ ຮອດຈຸດໝາຍປາຍທາງແລ້ວພີ່ນ້ອງ. ບ່ອນນີ້ເນາະພີ່ນ້ອງເນາະ ອັນນີ້ກໍຄືໂລງເພິ່ນພີ່ນ້ອງ ກຳລັງຂຸດຂຸມຊິຝັງ ຝັງເອົາພີ່ນ້ອງເອີຍ ບໍ່ໄດ້ຈູດ ເພາະວ່າຕອນເພິ່ນຊິເສຍ ເພິ່ນໄດ້ສັ່ງໄວ້ວ່າບໍ່ໃຫ້ຈູດພີ່ນ້ອງ ກໍເລີຍຝັງເອົາ. ນ້ຳເຂົ້າໂລງພີ່ນ້ອງ ເອົານ້ຳອອກກ່ອນພີ່ນ້ອງ. 4 ຣາງ 8 ໂມງ 4 ຣາງ 8 ກໍແມ່ເກົ່າໂລດ ໂມງ 4 ຣາງ 8. ກຳລັງຊິຍໍໂລງພີ່ນ້ອງ. ຂະໜາດມັນຫຼາຍເວີຍ ເບື້ອງນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຈົມໄປແລ້ວພີ່ນ້ອງ ໂລງນີ້ພີ່ນ້ອງເອີຍ. ລະວັງຕີນເດີ ລະວັງຕີນເດີ. ອັນນີ້ກໍຄືທາງລູກຫຼານເພິ່ນກຽມເຄື່ອງທີ່ວ່າຂອງເພິ່ນ ແລ້ວເອົາລົງໄວ້ໃຫ້ເພິ່ນເບິດພີ່ນ້ອງ ໃຫ້ເພິ່ນເບິດພີ່ນ້ອງ ທີ່ວ່າເປັນຂອງເພິ່ນພີ່ນ້ອງ ລູກຫຼານ ເພາະວ່າອາຍຸເພິ່ນກໍຫຼາຍແລ້ວພີ່ນ້ອງ 120 ປີ ຫຼືວ່າ 120 ປີພີ່ນ້ອງ. 100,000 ເຄື່ອງວຽກ 100,000. ແລ້ວກໍເພິ່ນກຳລັງອ່ານຜູ້ທີ່ວ່າຊ່ວຍເຫຼືອພີ່ນ້ອງ ຊ່ວຍເຫຼືອທາງຄອບຄົວທີ່ວ່າຜູ້ເສຍຊີວິດພີ່ນ້ອງ. ນາຄາວຽດ 1,500,000 ຈັນທະລາ 50,000 ຊີຄູນ 200,000 ປອຍ 50,000 ປອຍເນາະ ປອຍ ລາວ ລາວ 200,000. ຫາມສົບລົງມາແລ້ວພີ່ນ້ອງ ເລີ່ມເອົາສົບລົງ ລົງແລ້ວພີ່ນ້ອງເອີຍ. ເຂົ້າທູບ ເງິນ 200,000 ແກ້ວ ປິດ 100,000 ແຍະ 50,000 20,000. ເອົາສົບລົງ ລົງແລ້ວພີ່ນ້ອງເອີຍ. ແມ່ໂສດ ເຂົ້າໜຶ່ງຖົງ ເງິນ 50,000 ກີບ ເຂົ້າເດດ 50,000 ກີບ. ອັນນີ້ກໍເລີ່ມກ່ອຍປູນພີ່ນ້ອງ ກ່ອຍປູນຊິອັດຝາໂລງພີ່ນ້ອງ ຊິປິດຝາໂລງ. ປິດຝາໂລງແລ້ວເນາະພີ່ນ້ອງ ກໍຖືວ່າສຳເລັດ. ແລ້ວມາສົ່ງສົບພີ່ນ້ອງ ແມ່ເຖົ້າເສຍພີ່ນ້ອງເອີຍ ເສຍໃຈເດີ້ພີ່ນ້ອງ. ເຂົ້າໜຶ່ງຖົງ ເງິນ 50,000 ກີບ ເປັງເຂົ້າໜຶ່ງຖົງ ເງິນ 50,000 ກີບ. ມາຮອດນີ້ກໍບ່າວແອກໍຊິໄດ້ກັບເມືອບ້ານເນາະພີ່ນ້ອງເນາະ ເມືອບ້ານຂອງຜູ້ເສຍຊີວິດພີ່ນ້ອງ ເມືອລ້າງຕີນລ້າງມື ຫຼັງຈາກນັ້ນກໍຊິໄດ້ກັບເມືອເຮືອນພີ່ນ້ອງ ຕາມຮີດຄອງປະເພນີ ຄັນບໍ່ກັບເມືອບ້ານຜູ້ເສຍຊີວິດກໍບໍ່ໄດ້ພີ່ນ້ອງ ເພາະວ່າຮີດຄອງປະເພນີທາງນີ້ຕ້ອງໄດ້ກັບເມືອບ້ານກ່ອນພີ່ນ້ອງ ບ້ານຜູ້ເສຍຊີວິດ. ກໍຖືວ່າສຳເລັດເນາະພີ່ນ້ອງເນາະ ມາສົ່ງເພິ່ນຂຶ້ນສະຫວັນຊັ້ນຟ້າພຸ້ນເດີ ແມ່ເຖົ້າເອີຍ ເປັນນາງຟ້າຢູ່ສະຫວັນພຸ້ນເດີ ແມ່ເຖົ້າເອີຍ. ກຳລັງເດີນທາງກັບພີ່ນ້ອງ ຫຼັງຈາກສົ່ງສົບແລ້ວພີ່ນ້ອງ ກໍເດີນທາງກັບ. ລົດຕິລິດ ເອົາອອກມາ. ມາຮອດເຮືອນແລ້ວເດີພີ່ນ້ອງເດີ. ໃຊ່ ລະເລົ່າຢ່າງດຽວ ໃຊ່ ລົດຕັກເສຍ. ທາງເຈົ້າບ້ານເພິ່ນກໍໄດ້ແຕ່ງພາເຂົ້າຖ້າເນາະພີ່ນ້ອງເນາະ ໃຫ້ແຂກຄົນທີ່ວ່າມາສົ່ງສະການ ຫຼືວ່າສົ່ງສົບໄດ້ກິນເຂົ້າກິນນ້ຳ ແລ້ວຈຶ່ງຄ່ອຍກັບພີ່ນ້ອງ. ແຕ່ວ່າກາງຄືນກໍເພິ່ນໄດ້ຄົບງັນເນາະພີ່ນ້ອງເນາະ ງັນຜູ້ຢູ່ເຮືອນພີ່ນ້ອງ ໃຫ້ມີຄວາມອົບອຸ່ນ. ມາຮອດນີ້ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈພີ່ນ້ອງທີ່ວ່າໄດ້ຕິດຕາມບ່າວແອມາຕະຫຼອດ ແລະໃຫ້ກຳລັງໃຈບ່າວແອ ແລະກໍບ່າວແອຂໍສະແດງຄວາມເສຍໃຈນຳຄອບຄົວຜູ້ທີ່ວ່າເສຍຊີວິດເນາະພີ່ນ້ອງເນາະ. ແລ້ວກໍຂໍໃຫ້ແມ່ເຖົ້າຂຶ້ນສະຫວັນຊັ້ນຟ້າ ເປັນນາງຟ້າຢູ່ສະຫວັນພຸ້ນເດີແມ່ເຖົ້າເອີຍ. ຂໍຂອບອົກຂອບໃຈຫຼາຍໆ.